ເດ້. ວິນຫົວ. ໂດຍ. ວິນຫົວແລ້ວເພິ່ນເຮັດຫຍັງນະ? ເພິ່ນ ເປົ່າ. ເປົ່າ. ໂດຍ. ເປົ່າແຕ່ເຫິງແລ້ວ ມື້ນີ້ນະ. ຫຼານເຮົາ. ຫຼານບໍ່? ໂດຍ. ອໍ ເພິ່ນຈົມມຸນເປົ່າໃຫ້. ໂດຍ. ເຮົາເຄີຍເປົ່າຢູ່ອາຈານ ມື້ນີ້ບໍ່ໄດ້ໄປຢູ່ອາຈານ ຈະໃຫ້ຫຼານເປົ່າ. ເພິ່ນໃຊ້ເວລາຈັກນາທີເປົ່ານີ້? ຈັກ. ຮະ? ຮອດບໍ່ 10 ນາທີ? ເຫິງບໍ່? ບໍ່. ບໍ່ໄດ້ເຫິງບໍ່? ໂດຍ. ອັນນີ້ນີ້ເຮົາເຈັບຫົວແລ້ວເປົ່າ. ໂດຍ. ເປົ່າໃຫ້ເຈັບຫົວ. ໂດຍ. ຫາກໍເລີ່ມເປົ່າມື້ນີ້ບໍ່? ໂດຍ. ອໍ ເຈັບຫົວເປັນໄຂ້ນີ້ບໍ່ ຫຼືວ່າເຈັບຫົວຫຍັງ? ເຈັບຫົວ. ຮະ? ເຈັບຫົວ ແບບເຮົາຄືມັນຍັງຜີເດ້. ຄືຜີຂີ່ຄໍນີ້ບໍ່? ໂດຍ. ພີ່ນ້ອງເອີຍເນາະ ພໍດີມື້ນີ້ກໍເຂົ້າມາຢ້ຽມຢາມຖາມຂ່າວຄາວທາງແມ່ນ້ອງເອີງເນາະ. ເຂົ້າມາມື້ນັ້ນກໍບໍ່ພໍ້ພີ່ນ້ອງເອີຍ ຝົນຕົກຝົນດິນລາວກໍບໍ່ໄດ້ຢູ່ເນາະ. ຫຼັງຈາກທີ່ວ່າລາວເກັບໃບໄມ້ໃບຕອກທີ່ທາງບ່ອນຊື້ໄມ້ນະພີ່ນ້ອງເອີຍ ແລ້ວກະມື້ຕໍ່ມາມາຫາລາວກໍບໍ່ຢູ່ເນາະ ໄປສອນຕັ້ງແຕ່ຊ່ວງບ່າຍໆຈົນຄ່ຳ ມາສອງລອບມື້ນັ້ນເນາະ ຝົນຕົກຝົນລິນກໍບໍ່ພໍ້ລາວພີ່ນ້ອງເອີຍເນາະ. ເອົາ ມື້ນີ້ກະເຂົ້າມາບັດເຫັນເພິ່ນເຮັດຫຍັງບຸພີ່ນ້ອງເອີຍ ກຳລັງລູບຫົວຄຳໆຢູ່ ເປົ່າບໍ່ພີ່ນ້ອງເອີຍ ຄືວ່າສົງໄສເປົ່າເຈັບຫົວເຈັບຫາງນີ້ແຫຼະພີ່ນ້ອງເອີຍເນາະ. ເຫັນເພິ່ນກຳລັງລູບໆຄຳໆຢູ່ ລາວເປັນຫຍັງເດ້ເນາະພີ່ນ້ອງເນາະ. ກຳລັງເປົ່າຢູ່ພີ່ນ້ອງເອີຍ ເຈັບຫົວບໍ່ ຫຼືວ່າຈັ່ງໃດພີ່ນ້ອງເນາະ. ເອົາ ສະບາຍດີເດີພີ່ນ້ອງເນາະ ພົບເຈີກັນຕອນຄ່ອຍຄ່ຳລົງແລງເນາະ ຝົນຫາກະຢຸດໂປຍປາຍເນາະ. ເອົາ ດຽວຈັ່ງໃດກະ ດຽວຈັ່ງຖາມລາວເປັນຫຍັງພີ່ນ້ອງເອີຍ ຄືໄດ້ເປົ່າເນາະ. ມີໝໍອັນນ່າເພິ່ນມາເປົ່າ ເປົ່າມຸນນະພີ່ນ້ອງເອີຍເນາະ ໄປເນາະ. ເອົາ ລາວແລ້ວແລ້ວພີ່ນ້ອງເອີຍເນາະ. ເປັນຈັ່ງໃດ ໃສເພິ່ນເມືອແລ້ວບໍ່? ເມືອແລ້ວ. ເອົາ ສະບາຍດີ ສະບາຍດີເນາະ. ເອົາ ໜີບໄມກ່ອນ ຊິໄດ້ຖາມ. ໂອ້ຍ ພີ່ນ້ອງເອີຍເນາະ ຝົນຕົກຍັງບໍ່ໄດ້ໜຶ້ງເຂົ້າເນາະ. ໂດຍ. ອໍ ໜຶ້ງຍາກເດ້ນີ້ ມັນປຽກໆເດ້ນີ້ເນາະ. ໂດຍ. ທາງນີ້ກໍພະເຂົ້າປຽກບໍ່? ໂດຍ. ປຽກຢູ່ເຕີບເດ້ນີ້. ໂດຍ. ເປັນແນວໃດ? ຮະ? ວິນຫົວເດ້. ວິນຫົວ. ໂດຍ. ວິນຫົວແລ້ວເພິ່ນເຮັດຫຍັງນະ? ເພິ່ນ ເປົ່າ. ເປົ່າ. ໂດຍ. ເປົ່າແຕ່ເຫິງແລ້ວ ມື້ນີ້ນະ. ຫຼານເຮົາ. ຫຼານບໍ່? ໂດຍ. ອໍ ເພິ່ນຈົມມຸນເປົ່າໃຫ້. ໂດຍ. ເຮົາເຄີຍເປົ່າຢູ່ອາຈານ ມື້ນີ້ບໍ່ໄດ້ໄປຢູ່ອາຈານ ຈະໃຫ້ຫຼານເປົ່າ. ເພິ່ນໃຊ້ເວລາຈັກນາທີເປົ່ານີ້? ຈັກ. ຮະ? ຮອດບໍ່ 10 ນາທີ? ເຫິງບໍ່? ບໍ່. ບໍ່ໄດ້ເຫິງບໍ່? ໂດຍ. ອັນນີ້ນີ້ເຮົາເຈັບຫົວແລ້ວເປົ່າ. ໂດຍ. ເປົ່າໃຫ້ເຈັບຫົວ. ໂດຍ. ຫາກໍເລີ່ມເປົ່າມື້ນີ້ບໍ່? ໂດຍ. ອໍ ເຈັບຫົວເປັນໄຂ້ນີ້ບໍ່ ຫຼືວ່າເຈັບຫົວຫຍັງ? ເຈັບຫົວ. ຮະ? ເຈັບຫົວ ແບບເຮົາຄືມັນຍັງຜີເດ້. ຄືຜີຂີ່ຄໍນີ້ບໍ່? ໂດຍ. ໂອ້. ເຮົາແບບເຮັດຂະເຫຍື້ອຂະຫຍອກເດ້. ຮະ? ເຮົາເຄີຍເປັນເດ້. ມັນເປັນຈັ່ງໃດເກາະ? ຄັນບໍ່ຢາກແບບ ຄືໂຕເຮົາບໍ່ຢາກຂະດຽດຂະດະຂະຫຍັງເດ້ ແບບນີ້ ຈະວິນຫົວແບບນີ້. ຄືມີຜີຢູ່ໃນຫົວນີ້ບໍ່? ໂດຍ. ແຕ່ວ່າບໍ່ແມ່ນເຈັບຫົວເປັນໄຂ້ເນາະ? ບໍ່. ຄັນເຈັບຫົວເປັນໄຂ້ນີ້ມີຢູ່ຢາແກ້ປວດ. ໂດຍ ເຮົາກິນແລ້ວຍັງບໍ່ເຊົາ. ບໍ່ເຊົາໂຕນະ? ໂດຍ. ໂອ້ ຕ້ອງເປົ່າຜີອອກບາດນີ້. ໂດຍ. ເຮົາເຄີຍເປົ່າເດ້ ແຕ່ເຮົາເຄີຍເປົ່າຢູ່ອາຈານເດ້. ແລ້ວເຊົາແມ່ນບໍ່? ໂດຍ ເຊົາ. ອໍ ເພິ່ນໃຊ້ຫຍັງແດ່ເປົ່ານີ້ ມີຫຍັງແດ່? ອັນເພິ່ນທາຫຍັງແດ່ໃສ່ເຮົານີ້? ຮະ? ບໍ່ໄດ້ໃສ່ຫຍັງ. ບໍ່ໄດ້ໃສ່ບໍ່? ໂດຍ. ມີແຕ່ຈົມ. ໂດຍ. ຈົມມຸນແລ້ວກະເປົ່າ. ໂດຍ. ເອົາ ຈົມມຸນແລ້ວກະເປົ່າເນາະ. ໂດຍ. ເພິ່ນເຮັດປາກເປົ່າ. ໂດຍ. ເນາະ. ໂດຍ. ປະມານນີ້ພີ່ນ້ອງເນາະ. ໂດຍ. ອັນນີ້ກໍແລ້ວແຕ່ ຄວາມເຊື່ອຂອງບຸກຄົນເນາະ. ໂດຍ. ຄຳເປົ່າເຊົາກໍແມ່ນມັນຖືກກັບພະຍາດເຮົາເນາະ. ໂດຍ. ກໍຖືວ່າຜີອອກຈາກຫົວເຮົາເນາະ. ໂດຍ. ແບບວ່າອັນນີ້ແນວຕາບໍ່ເຫັນພີ່ນ້ອງເອີຍເນາະ. ໂດຍ. ເພິ່ນມີເວດມົນຄາຖາ ເພິ່ນກໍເປົ່າອອກໃຫ້. ໂດຍ. ຄຳວ່າເຮັດແລ້ວມັນບໍ່ເຈັບບໍ່ປວດ ກໍສະແດງວ່າມັນຖືກເນາະ. ໂດຍ. ໂອ້ ຖືວ່າຜີນີ້ອອກຈາກຮ່າງກາຍເຮົາແລ້ວ. ໂດຍ. ໂດຍ ໂດຍ. ເຈັບຫົວຕິ ເຈັບຈັກມື້ແລ້ວ? ສອງມື້ນີ້. ສອງມື້. ໂດຍ. ເອີ ຈັກວ່າຕາກຝົນໄປຫາຊ່ອນມື້ນັ້ນຈັກ. ໂດຍ ເຮົາເມືອແຕ່ຊ່ອນເດ້. ຊ່ອນໂຮະຢູ່ໄກ. ມື້ນີ້ໄດ້ໄປບໍ່ມື້ນີ້? ມື້ນີ້ໄປຫາໜໍ່ໄມ້ໄປຂາຍເຈີເບົາ ເບົາຈອຍເດ້ ເບົາຈອຍ ເບົາຫຍັງກໍຈອຍໆເດ້. ເບົາຈອຍ. ໂດຍ. ຈອຍ ໂດຍ ກັບນາງໄຊໄປເດ້. ເບົາຈອຍຊົນນະບົດບໍ່? ດານ. ຮະ? ເບົາຈອຍ ລາວຊື້ຊອຍ. ໂດຍ. ບໍ່ໄດ້ຊື້ຊອຍ ລາວຊື້ໃຫ້ຂະໜົມ. ເອີ ນີ້. ເນາະ ຂາຍເບິດບໍ່ຊະໜໍ່ໄມ້? ເຮົາໃຫ້ເອື້ອຍອີນານສາມຖົງເດ້. ບໍ່ໄດ້ຊື້ເດ້. ໂດຍ ໂດຍ. ອໍ ໄດ້ຈັກຖົງຈ້ະ ອັນໄປຂາຍນະ? ໄດ້ເຈັດຖົງ. ເຈັດ. ໂດຍ. ໂດຍ ໄປຫາໜໍ່ໄມ້ຂາຍຄືເກົ່າມື້ນີ້ກໍເນາະ. ໂດຍ. ໄປກັບໃຜແດ່ມື້ນີ້? ໄປກັບເອື້ອຍຢູ່ບ້ານນີ້ແຫຼະ. ໄປກັບເອື້ອຍເນາະ. ໂດຍ. ແລ້ວເຈັບຫົວມັນຍັງໄປຢູ່ບໍ່? ໄປ ເຈັບ. ບໍ່ເມື່ອຍບໍ່? ເມື່ອຍກໍອອດເອີຍ. ເມື່ອຍກໍອອດ. ໂດຍ. ເນາະ ເມື່ອຍກໍບໍ່ໄດ້ຢູ່ຊື່ ມາແຕ່ລະມື້ກໍບໍ່ໄດ້ຄ່ອຍເຫັນຢູ່ຊື່ໆເນາະ. ໂດຍ. ມື້ນັ້ນໄປຊ່ອນບ່າວບຸນເຂົ້າມາສອງເທື່ອ. ໂດຍ. ໄດ້ຢູ່ບໍ່ມື້ນັ້ນ? ໂດຍ ເຮົາເມືອແຕ່ຊ່ອນ ຄືເຮົາເຈັບຫົວເດ້. ອໍ ໄປກັບໃຜມື້ນັ້ນ? ໄປກັບລູກນາງເອິງ. ສອງຄົນນະ? ໂດຍ. ກັບເອື້ອຍຢູ່ບ້ານນີ້ສາມຄົນ. ໄປໄກດີບໍ່? ໂດຍ ໄກ. ຮອດ 5 ຫຼັກເດ້. ຍ່າງໄປນະ? ໂດຍ. ເອີ ເພື່ອກັບໄປກັບມາອີກເນາະ. ໂດຍ. ໄປຊ່ອນ ແລ້ວມື້ນີ້ມັນກໍເຮົາຕາກຝົນເດ້ເນາະ. ໂດຍ. ຝົນຕົກດິນເດ້ມື້ນັ້ນນະ ຕົກດິນ ຄືມື້ນີ້ແດ່ນີ້ ມື້ນີ້ກໍຕົກໆຢຸດໆຢູ່ເນາະ. ໂດຍ. ຕົກແດ່ຢຸດແດ່ພີ່ນ້ອງເອີຍ ກໍຖືວ່າຕົກຕະຫຼອດຝົນນະ ຊ່ວງນີ້ ກໍເລີຍເຮັດໃຫ້ເຈັບຫົວແດ່ເນາະ. ໂດຍ. ເຈັບຫົວກໍຍັງໄປຫາໜໍ່ໄມ້ຂາຍຢູ່ ບໍ່ຢູ່ ທັງທີ່ຊິນອນພັກ ບໍ່ນອນພັກເນາະ. ບໍ່ໄດ້ນອນພັກເລີຍ. ໂດຍ ໂດຍ ທີ່ທາງ ເຊົາແຕ່ນ້ອຍເທື່ອເຮົາໄປເດ້. ມື້ນັ້ນກໍໄປເກັບຂີ້ຍຸງຂີ້ເຫຍື້ອແລ້ວ ແລ້ວກໍໄປ ໂດຍ ອັນນ່າ ຫາໜໍ່ໄມ້ອີກມື້ນັ້ນກໍເນາະ. ໂດຍ. ມີແຕ່ໄປ ແຕ່ມື້ນີ້ນະໄປຫາຂາຍເນາະ. ໂດຍ. ກັບລູກເຮົາ ຄັນເຮົາເມື່ອຍແຮງ ຄັນລູກໄປນຳເດ້ ເທົ່າເຖິງ. ໂດຍ ໄປນຳກັນເນາະ. ໂດຍ. ນີ້ກໍຕອນບ່າວໄລ່ເຂົ້າກັບເຮົາເລີຍ ລະຮ້ອນເດ້. ມື້ໃດ? ມື້ວານ. ມື້ວານນີ້ ຮ້ອນໃນຫົວນີ້ບໍ່? ໂດຍ ຮ້ອນ ອອກນ້ຳຢູ່ຫົວນີ້ນະ. ເຫື່ອຫັ້ນບໍ່? ໂດຍ. ມັນຮ້ອນ ເຮົາເຈັບແຮງແມ່ນບໍ່? ໂດຍ. ເອີ ແຕ່ວ່າບໍ່ໄດ້ເປັນໄຂ້? ບໍ່. ເຈັບແຕ່ໃນຫົວ. ໂດຍ ເຈັບບ່ອນ ເຈັບຢູ່ກາງຫົວ. ໂດຍ ມັນເຈັບບ່ອນນີ້ກໍມັນລົງຢູ່ຕາເດ້. ອອກຮ້ອນເນາະ. ໂດຍ. ອອກຮ້ອນຕາ. ໂດຍ. ເອີ ແຕ່ວ່າກິນພວກອັນຢາແກ້ປວດພາລາຫຍັງບໍ່ເຊົາ? ບໍ່ເຊົາ. ເລີຍມື້ນີ້ເລີ່ມ ເລີຍໃຫ້ອັນນ່າຫຼານມາເປົ່າໃຫ້. ໂດຍ. ເອີ ວ່າມັນຊິດີບໍ່ເນາະ? ດີ. ກະຄຳດີກະສະແດງວ່າມີແນວເນາະ. ໂດຍ. ມີແນວມານັ່ງຢູ່ເທິງຫົວເນາະ ເຈັບຫົວ. ໂດຍ. ເຮັດໄປວ່າງ່າຍກະມີແນວຫັ້ນແຫຼະພີ່ນ້ອງເອີຍເນາະ. ໂດຍ. ແນວຕາບໍ່ເຫັນນັ້ນແຫຼະ. ໂດຍ. ເນາະ ຖ້າວ່າເຮົາເປົ່າແລ້ວມັນຮູ້ສຶກດີ ຮູ້ສຶກໄຄກວ່າອັນວ່າເຮົາກິນຢາ ມັນກະສະແດງວ່າມັນຖືກກັບພະຍາດເຮົາເນາະ. ໂດຍ. ແນວສິ່ງໃດທີ່ຕາບໍ່ເຫັນນັ້ນນະພີ່ນ້ອງເນາະ ຄຳແນວຕາເຫັນຍັງໄຄຢູ່ເດ້ເນາະ. ໂດຍ. ບາງເທື່ອກະເຈັບຫົວຍ້ອນ ເຮົານອນເຮົາຄິດ ໂອ້ຍ ເຮົາເຈັບນີ້ຢ້ານຕາຍປະລູກຈັກ. ໂອ້. ເຮົາຄິດ ໃຫ້ຄິດແບບນີ້ລະ. ເອີ ເຮົາໂທຫຼານເຮົາໄປເປົ່າເດ້ ຢ້ານຕາຍປະລູກ. ປະລູກຜູ້ດຽວຈັກຢາກໃຜເດ້ ດຽກລູກເຮົາແບບນີ້ ເຮົາຄິດເດ້. ເນາະ. ນີ້ກະນອນຢູ່ຄືນນີ້ກະເປົ່າແມ່ ເຮົາຝັນແມ່ກັບພໍ່ເຮົາເດ້. ຝັນເຫັນພໍ່ກັບແມ່. ໂດຍ. ຝັນວ່າ ພໍ່ໃຫ້ເຮົາເມືອກັບພໍ່ແມ່ເຮົາເວົ້າ ເຮົາບໍ່ຢາກເມືອເດ້ ເຮົາປະລູກ ໃຜຢາກລ້ຽງລູກເຮົາເດ້ ເຮົາເວົ້າແບບນີ້. ອໍ ເຈົ້າຝັນນີ້ ໂດຍ ພໍ່ກັບແມ່ນີ້ໃຫ້ໄປຢູ່ນຳ. ໂດຍ. ແລ້ວບັດນີ້ເຈົ້າວ່າ ຄຳວ່າຊິປະລູກ ໃຜຊິເບິ່ງລູກ ໂດຍ ຊີ້ເນາະ. ແບບນີ້ແຫຼະ. ອໍ ເຮົາເວົ້າເດ້ ເຮົາຝັນ. ອັນນີ້ຄວາມຝັນເນາະ. ໂດຍ. ຄືເຈັບເປັນນີ້ກະຢ້ານຕາຍປະລູກປະເຕົ້າ ຢ້ານບໍ່ມີຜູ້ເບິ່ງເນາະ. ໂດຍ. ລູກກໍຍັງນ້ອຍເບິດລາວວ່າ. ໂດຍ. ບໍ່ມີໃຜເບິ່ງແຍງເນາະ. ໂດຍ. ເລີຍຄິດຢ້ານ. ໂດຍ. ກໍເລີຍໃຫ້ເພິ່ນມາເປົ່າ. ໂດຍ. ເຈັບຫົວເປັນໄຂ້ເປັນອັນນັ້ນຊື່ໆດອກເນາະ. ໂດຍ. ແຕ່ວ່າອັນນີ້ນະ ລາວບໍ່ໄດ້ເປັນໄຂ້ເນາະ. ໂດຍ. ແຄ່ເຈັບຫົວ ແລ້ວກໍເພິ່ນກໍເລີຍມາເປົ່າເນາະ. ໄອນີ້ເດ້ ແມ່ນບໍ່? ເນາະ. ໄອກໍເຊົາແລ້ວ. ເຊົາແລ້ວເນາະ. ໂດຍ. ບໍ່ກ່ຽວໂຕນີ້ເນາະ. ໂດຍ. ເປົ່າບໍ່ໄດ້ຕິໂຕນີ້? ບໍ່ໄດ້ເປົ່າເດ້. ເປັນໄອ ເປົ່າແຕ່ເຈັບຫົວນັ້ນແຫຼະ. ໂດຍ ໂດຍ ເນາະ. ມື້ອື່ນກໍບໍ່ໄດ້ພັກບໍ່ນີ້? ຊິໄປຫາໜໍ່ໄມ້ຂາຍອີກບໍ່ນີ້? ໂດຍ. ຄັນເຊົາກໍໄປ. ຄັນເຊົາກໍໄປອີກ. ໂດຍ ໄປ. ອັນນີ້ບໍ່ ອັນສັບໜໍ່ໄມ້ເຈົ້ານະ? ໂດຍ. ໃຊ້ອັນວ່າສຽມໂຕນີ້ເນາະ. ໂດຍ. ເພາະວ່າໂຕນີ້ນີ້ ເຮົາງັດໜໍ່ໄມ້ມັນບໍ່ຫັກເນາະ. ໂດຍ. ມັນໜາເດ້. ຊື້ຮ້ານຫວຽດເດ້ເນາະ. ໂດຍ. ນີ້ພີ່ນ້ອງເອີຍ ເຮົາ ມັນຂຸດດິນກໍໄດ້ງ່າຍເນາະ. ໂດຍ. ມັນແຂງໃນ ງັດໄດ້ເດ້ໂຕນີ້ ຈົວະ ຈົວະໂລດ. ອັນນີ້ຄືອັນຫາໜໍ່ໄມ້ລາວໂຕນີ້ເນາະ. ນີ້ກໍເປົ່າໄຄໆແດ່. ໄຄແດ່ແລ້ວ ເປົ່າກີ້ນີ້. ໂດຍ. ເອົາໃຫ້ເຊົາໄວໆ. ໂດຍ ຕອນເປົ່າ ເປົ່າຫຼາຍມາ ເອີຍ ເຮົາລະເມື່ອຍແຮງເລີຍ. ເມື່ອຍແຮງເນາະ. ໂດຍ. ເມື່ອຍແຫຼະ ເປັນໄຂ້ເນາະ. ໂດຍ. ເປັນໄຂ້ນະເມື່ອຍເນາະ ຄຳວ່າບໍ່ເປັນຫຍັງກໍບໍ່ເມື່ອຍປານໃດດອກເນາະ. ໂດຍ ນີ້ກໍເຊົາແລ້ວ ດີໃຈເດ້. ໂອ້ ຫາກະເປົ່ານີ້ເຊົາແລ້ວເນາະ. ໂດຍ ດີໃຈ. ຄິດນະ ຄິດໃນ ເຫັນໃນລູກ ເຫັນເບິ່ງໃນລູກ ເບິ່ງຢູ່ລູກ ໂອ້ຍ ເຮົາຄິດ. ກີ້ນີ້ເຈັບແຮງບໍ່ກີ້ນີ້ນະ? ເຈັບແຮງ. ເປົ່າ ເປົ່າກີ້ນີ້ແຫຼະ ເຊົາເລີຍ. ໂດຍ. ໂອ້ ຄືບໍ່ໃຫ້ເພິ່ນມາເປົ່າແຕ່ເຫິງ? ໄຄແດ່ ໄຄແດ່ບໍ່? ໂດຍ. ຢາກໂທແຕ່ເຊົ້ານີ້ເນາະ ຫຼານເຮົາຄາວຽກເດ້. ລາວເປັນໝໍເປົ່າບໍ່? ໂດຍ. ລາວເປັນໝໍເປົ່າແຕ່ເຫິງນະ? ໂດຍ. ແບບໄລ່ຜີປອບຜີຫຍັງຊີ້ກໍໄດ້ບໍ່? ເຮົາກໍບໍ່ຮູ້ຄືກັນ. ເອົ້າ ຜີປອບເຂົ້າຄົນຊີ້ ຄືເຮົາກໍບໍ່ຮູ້ ບໍ່ຮູ້ໂຕນີ້ເນາະ. ໂດຍ. ເອົ້າ ຄຳໝໍເປົ່ານີ້ເພິ່ນຊິຮຽນມາຫຼາຍຢ່າງຢູ່ເດ້. ໂດຍ. ຜີປອບເຂົ້າຄົນນີ້ເພິ່ນກໍຈົມບຸນເປົ່າໄດ້ເດ້. ໂດຍ. ເນາະ. ໂດຍ. ຮັກສາໄດ້ຫຼາຍຢ່າງ ຄຳຜູ້ໃດຮຽນເກັ່ງເດ້. ໂດຍ. ເນາະ ມັນມີຫຼາຍຢູ່. ພໍ່ເຮົາຕາຍ ພໍ່ເຮົາຮູ້ເດ້. ບໍ່? ໂດຍ ພໍ່ເຮົາເປົ່າ. ພໍ່ເຈົ້າກໍເປັນໝໍເປົ່າບໍ່? ໂດຍ. ໂອ້. ເປົ່າຮັກສາເຂົາເດ້. ຮັກສາຄົນກໍໄດ້? ໂດຍ. ແບບແຂນຫັກຕໍ່ໄດ້ບໍ່? ເອົ້າ ເປົ່າ ເພິ່ນເປົ່າຈອດອັນນີ້. ເປົ່າຫຍັງ? ເພິ່ນຈອດກະດູກອັນນີ້. ບໍ່ ບໍ່ໄດ້ບໍ່? ບໍ່ຮູ້ແບບນີ້. ບໍ່ຮູ້ບໍ່? ໂດຍ. ມີຄືກັນ ອັນເປົ່າຈອດກະດູກກະຫຍັງກະ. ເພາະວ່າກະດູກເຮົາຫັກນີ້ ບໍ່ ເຮົາບໍ່ໄດ້ໄປຫາໝໍອັນລະ ອັນນັ້ນນະນະ. ບໍ່ ພໍ່ເຮົາບໍ່ໄດ້ ເຮົາມີແຕ່ວ່າເປົ່າເນາະ ໃຊ້ເວດມົນເພິ່ນເປົ່າເອົາ. ໂດຍ. ແລ້ວກໍກະດູກເຮົາມັນກໍຕໍ່ກັນ. ບໍ່ ພໍ່ເຮົາບໍ່ໄດ້ເປົ່າ. ບໍ່ໄດ້ຮຽນໂຕນີ້ເນາະ. ໂດຍ. ເປົ່າແຕ່ ຢູ່ບ້ານນະຮຽນຫຼາຍ. ໂດຍ. ແຕ່ຊຸມື້ນີ້ເປັນປອບຫຼາຍ. ໂດຍ. ມັນຄະລຳບໍ່ໄດ້ເດ້. ໂດຍ. ເພາະວ່າເພິ່ນຍິ່ງຮຽນເກັ່ງ ຍິ່ງມີໂອກາດເປັນປອບຫຼາຍ ເພາະວ່າຄະລຳບໍ່ໄດ້ ຄະລຳການຢູ່ການກິນ ມັນຫຼາຍສິ່ງຫຼາຍຢ່າງເນາະ. ໂດຍ. ກໍເລີຍເຮັດໃຫ້ເປັນປອບເນາະ ຢູ່ໃນບ້ານນະຫຼາຍຢູ່ ຜີປອບເນາະ. ເອົາ ກໍຖືວ່າໄຄແດ່ແລ້ວ ຫຼັງຈາກ ໂດຍ. ເປົ່າຄາຖາເຂົ້າໄປ ໂດຍ ໄລ່ຜີອອກຈາກຫົວເນາະ. ໂດຍ. ລົງມາແຕ່ລົດ ເອົ້າ ເຮັດຫຍັງວະ ຄືຈົ່ມເວດມົນຈຸຍຢູ່ ຄິດວ່າເປັນຫຍັງວະເນາະ. ຕົກໃຈຄືກັນແຫຼະ ແທ້ລາວເຈັບຫົວເນາະ. ຝົນພະຢູ່ບໍ່ ເວລາຝົນຕົກ? ພະເນາະ ນີ້ກໍປຽກເດ້. ປຽກນີ້ເນາະ. ໂດຍ. ຝົນແຮງເດ້ ຝົນຕົກແຮງເຊົ້າ. ອີກບໍ່ໄດ້ເຫິງນີ້ກະຜຸໄດ໋ນີ້. ນີ້ ຄຳຄືອັນວ່າ ນີ້ກໍເບິ່ງ ມັນຕັດແດດ ຕັດຝົນເດ້. ໂດຍ ຄຳຄືມັນຝົນຕົກແລ້ວ ຕາກແດດນີ້ແຮ່ງອັນວ່າຜຸໄວ. ໂດຍ. ຄາວດຽວ ຄາວດຽວກໍຜຸແລ້ວເນາະ. ເຂົ້ານີ້ຖືວ່າບໍ່ໄດ້ປຽກເນາະ ເຂົ້າເນາະ. ໂດຍ ບໍ່ໄດ້ປຽກ. ຍັງອັນວ່າສອງເປົາເນາະ. ໂດຍ ສອງເປົາ ສາມ ເກືອບສາມພຸ້ນແຫຼະເນາະ. ສາມເປົາ. ຫາກະແກະເນາະ. ໂດຍ ແກະແລ້ວ. ຫາກະແກະ. ຄຳວ່າໄປຫາຢູ່ຫາກິນກໍມີຄົນຢູ່ເຮືອນເດ້. ໂດຍ. ບາງເທື່ອມີໂຈນຂີ້ຂະໂມຍລັກແບກໄປ. ນີ້ກໍຕອນໃຫ້ເມືອຢູ່ບ່ອນດົງ ໃຫ້ຄົນຜີບ້າເຂົ້າຢູ່ນີ້ເດ້. ຄົນຜີບ້າ? ໂດຍ. ມາໃສ? ມາແຕ່ບ້ານດົງ ເຂົ້າຢູ່ນີ້ເດ້. ມານີ້? ເຂົ້າພຸ້ນ. ເຂົ້າມາເຮືອນນີ້? ໂດຍ. ຢູ່ຕາຫຼັງເຮືອນ. ເປັນຕາຢ້ານຄືກັນເດ້. ໂດຍ. ເຮົາວ່າ ໂອ້ຍ ບໍ່ໄດ້ນອນຊ້ຳເອີຍ. ມາເມື່ອຍໆ ເຈັບຫົວຕິ. ໂດຍ. ບັດມາພໍ້ຜີບ້າມາຍ່າງແຖວນີ້ຕິ. ໂດຍ. ໂດຍ ໂດຍ ເນາະ ຫາໜໍ່ໄມ້ໜໍ່ມັນຂາຍແຕ່ລະມື້ແຕ່ລະເວັນແລ້ວກໍ ໂດຍ ເນາະ ກໍເລີຍເຮັດໃຫ້ເປັນໄຂ້ເປັນໜາວຫັ້ນແຫຼະເນາະ. ໂດຍ ຫຼັກໆກໍເຮົາໄປນີ້ບໍ່ໄດ້ຢູ່ນີ້ແຫຼະ. ໂດຍ. ແຕ່ລະມື້ເຈົ້າຕື່ນເຊົ້າບໍ່? ເຊົ້າ. ຈັກໂມງແຕ່ລະມື້? ເທື່ອກໍ 4 ໂມງ. ຄືຕື່ນແຕ່ເຊົ້າແທ້? ເຊົ້າເອີຍ ເວລາເຮັດວຽກເອີຍ ເວລາບໍ່ໄດ້ເຮັດວຽກກໍຕື່ນຊ້າແທ້. ຕື່ນ 7 ໂມງແທ້. 7 ໂມງ ຖ້າວ່ານັ້ນເນາະ. ໂດຍ. ແຕ່ວ່າຄື ເວລາໄປຫາໜໍ່ໄມ້ຢ້ານບໍ່ທັນໝູ່ກໍໜຶ້ງເຂົ້າແຕ່ 4 ໂມງ 5 ໂມງກໍໄປແບບນີ້. ໜຶ້ງເຂົ້າ 4 ໂມງ 5 ໂມງ. ໂດຍ. ຄຳວ່າມື້ໃດເຮົາຊິໄປຫາໜໍ່ໄມ້ຫັ້ນນະ. ໂດຍ ຢ້ານບໍ່ທັນໝູ່ໄປຂາຍລະ. ໂດຍ. ເວົ້າງ່າຍ ເຈົ້າຕື່ນມາເຈົ້າຕ້ອງໜຶ້ງເຂົ້າໄວ້ໃຫ້ລູກກ່ອນ. ໂດຍ ໜຶ້ງເຂົ້າໃຫ້ລູກກ່ອນ. ຊັ້ນບໍ່ໄດ້ເນາະ. ໂດຍ. ມັນບໍ່ມີຜູ້ໜຶ້ງເນາະ. ໂດຍ. ຕື່ນມາຕີ 4 ຕີ 5 ຫຼືວ່າ 4 ໂມງເຊົ້າ 5 ໂມງເຊົ້າເນາະ. ໂດຍ. ແມ່ນຕ້ອງໄດ້ໜຶ້ງເຂົ້າກ່ອນໄປຫາໜໍ່ໄມ້. ໂດຍ. ຖ້າວ່າເຮົາບໍ່ ຫຼາຍຄົນເດ້ແບບຕື່ນເດ້ ຫຼາຍຄົນຕື່ນແຕ່ 4 ໂມງ. ຄຳເຮົາບໍ່ຕື່ນເຊົ້າ ເຮົາໄປບໍ່ທັນໝູ່ ໝູ່ເອົາເບິດເນາະ ໜໍ່ໄມ້ເນາະ. ນີ້ກໍຂາຍໝົດ ໝູ່ຂາຍກໍເຂົາບໍ່ໄດ້ຊື້. ເວົ້າງ່າຍ ຍິ່ງເຮົາມາກ່ອນໄດ້ໝູ່ ເຮົາໄດ້ໄປຂາຍກ່ອນໝູ່ ເຮົາກໍຊິໄດ້ຂາຍພ້ອມເນາະ. ໂດຍ. ຄຳຄືເຮົາມານຳຫຼັງໝູ່ ໝູ່ໄປຂາຍກ່ອນ ມັນກໍບໍ່ຢາກມີຄົນຊື້ເນາະ. ໂດຍ. ເພາະວ່າຈຸດຂາຍມັນເປັນຈຸດດຽວກັນກໍມັນເນາະ. ໂດຍ. ມັນມີແຕ່ບ້ານດົງນະເນາະ. ໂດຍ. ເຮົາກໍບໍ່ໄດ້ໄປຂາຍໃສຊີ້ນະ. ໂດຍ. ມັນກໍເລີຍກາຍເປັນຕ້ອງຕື່ນແຕ່ເຊົ້າ. ໂດຍ. ແນວນີ້ແຕ່ລະມື້ເຮົາກໍໄດ້ ບໍ່ຕື່ນເຊົ້າກໍບໍ່ໄດ້. ຍັງບໍ່ໄດ້ໜຶ້ງເຂົ້າແລງຕິ? ໜຶ້ງ. ບໍ່ໄດ້ໜຶ້ງບໍ່ມື້ນີ້ ຫຼືວ່າແນວໃດ? ໂດຍ ກິນເຂົ້າ. ກິນເຂົ້າເຢັນບໍ່? ໂດຍ. ນ້ຳເວລາຝົນຕົກປຽກເບິດແຖວນີ້ເນາະ. ໂດຍ ປຽກໝົດ. ຈຸຍາກ. ໜຶ້ງແຕ່ເຊົ້ານີ້ຍາກອີ່ຫຼີເດ້. ເພາະວ່າຝົນຫາກະເຊົາ ມື້ນີ້ກໍຊິຕົກເບິດຄືນຢູ່ໄດ໋ມື້ນີ້ນະ ເບິ່ງແລ້ວ. ເພາະວ່າຝົນຟ້າອາກາດກະແຈ້ງມາຕະຫຼອດພີ່ນ້ອງເອີຍເນາະ. ບໍ່ໄດ້ຢຸດບໍ່ໄດ້ຢ່ອນເນາະ. ຍັງດີແຕ່ວ່າສັງກະສີລາວໃໝ່ຫັ້ນນະ ຄຳຄືສັງກະສີເກົ່ານີ້ຮົ່ວເປັນຮົ່ວເນາະ. ໂດຍ. ຍັງດີແຕ່ວ່າມັນໃໝ່ ກັບອັນແນວຂັງນີ້ກໍໃໝ່ເນາະ. ເອົາ ສ່ວນເຮືອນຊານບ້ານຊ່ອງລາວກະຍັງບໍ່ທັນມີຫຍັງມາເພີ່ມເຕີມ ຫຼືວ່າຍັງບໍ່ທັນມີເລີຍພີ່ນ້ອງເອີຍເນາະ. ມີແຕ່ໄດ້ຊື້ທີ່ຊື້ທາງ ແລ້ວກະແມ່ນລໍວ່າຊິມີຫຍັງຄືບໜ້າອີກຫຼືບໍ່ເນາະ. ໂດຍ. ວ່າຊິໄດ້ປຸກເຮືອນປຸກຊານ ພໍໄດ້ໃຫ້ລາວຢູ່ກັບລູກກັບເຕົ້າຫຼືບໍ່ເນາະ. ອັນນີ້ເທົ່າກັບນອນກັນສີ່ຄົນເນາະ ທັງໝົດເນາະ. ໂດຍ. ສີ່ຄົນ. ຫ້າກັບແມ່. ຫ້າກັບແມ່ເນາະ. ໂດຍ. ນ້ອຍໆນີ້ພີ່ນ້ອງເອີຍ ນອນກາຍຄໍກັນຢູ່ແລ້ວນີ້ນະ ເວລາຕີງນີ້ ນີ້ນອນລຽງກັນຢູ່ ນີ້ ນີ້ນອນນີ້ ນີ້ ນີ້ ແຕ່ກະຈຳເປັນເນາະ. ໂດຍ. ບໍ່ນອນກໍບໍ່ໄດ້. ໂດຍ. ເຮັດຈັ່ງໃດ ຖ້າມັນບໍ່ມີບ່ອນນອນເນາະ. ໂດຍ. ແລະ ອົດເອົາ ສູ້ ດຽວລູກໃຫຍ່ກະ ອະນາຄົດບາງເທື່ອເພິ່ນໄດ້ຮ່ຳໄດ້ຮຽນ ໄດ້ການສຶກສາດີເນາະ. ໂດຍ. ອາດຈະໄດ້ເປັນເຈົ້າເປັນນາຍຄົນ ແມ່ກໍສະບາຍ. ໂດຍ. ຊີວິດຄົນເຮົາ ໂດຍ ອະນາຄົດມັນກໍມອງບໍ່ເຫັນເນາະ. ໂດຍ. ຕອນນີ້ທຸກຄົນຫັ້ນນະ ມັນແນມບໍ່ເຫັນເນາະ ວ່າວັນຂ້າງໜ້າຊິເປັນຈັ່ງໃດ. ເນາະ ມັນບໍ່ມີໃຜເຫັນເດ້. ໂດຍ. ມີແຕ່ວ່າຄ່ອຍເຮັດຄ່ອຍເປັນຄ່ອຍໄປ ຈັ່ງຮູ້ ຫຍັງຄືກັນ. ເອົາ ມີແຕ່ວ່ານັ້ນແຫຼະ ສູ້ໆໄປຕໍ່ໄປເນາະ. ໂດຍ. ສູ້ຫາໜໍ່ໄມ້ໜໍ່ມັນ ໂດຍ ແຕ່ລະມື້. ໂດຍ. ຄັນບໍ່ຫານີ້ກໍແມ່ນເບິດໂລດແຫຼະ ແນວອັນວ່າຊິ ໂດຍ ຫາຄ້າຫາຂາຍນີ້ເນາະ. ໂດຍ. ເອົາງ່າຍໆ ຄືໜ້າແລ້ງໜ້າຝົນນີ້ແມ່ນໜໍ່ໄມ້ເປັນຫຼັກເລີຍເນາະເຈົ້າເນາະ. ໂດຍ. ແຕ່ຍາມນີ້ຫາໄດ້ງ່າຍ ແຕ່ວ່າຂາຍຍາກເນາະ. ໂດຍ. ເພາະວ່າໜໍ່ໄມ້ມັນຫຼາຍແລ້ວ ຄົນຂາຍຫຼາຍ. ເຫັນກະງູ ເຫັນກະກັນຕໍ່ ຕໍ່ໄດ້. ເຫັນຕໍ່ບໍ່? ໂດຍ. ຕໍ່ຕອດບໍ່? ບໍ່ ເຫັນງູ ງູໄປ. ຫາຍາມແລ້ງຫາຍາກ ແຕ່ວ່າໄດ້ຂາຍເບິດໄວແມ່ນບໍ່? ໂດຍ. ເພາະວ່າໜໍ່ໄມ້ມັນຫາບໍ່ໄດ້ແຫຼະ ໂດຍ ເຮົາໄປຂາຍຕອນໃດກໍໄດ້ເນາະ. ໂດຍ. ແຕ່ວ່າຍາມນີ້ຫາໄດ້ງ່າຍ ແຕ່ຂາຍຍາກເນາະ. ໂດຍ. ວ່າໜໍ່ໄມ້ມັນຫຼາຍເດ້. ເອົາເນາະ ມືດມາແລ້ວ ມີແຕ່ວ່າບຸນກໍຊິອອກກ່ອນແລ້ວເນາະ. ໄຄແດ່ລະບໍ່? ບໍ່ໄດ້ເຈັບເລີຍຕິ? ໂດຍ. ແມ່ ຄັນເຈັບວ່າບຸນມີຢູ່ຢາແກ້ປວດ ເຈົ້າມີຢູ່ບໍ່? ບໍ່ ບໍ່ມີ. ແຕ່ວ່າໄຄແດ່ບໍ່? ບໍ່ເຈັບເນາະ? ໂດຍ. ຊິກິນຢາຫຼືຊິເປົ່າ? ຢາກກິນຢາແດ່. ກິນຢາແດ່ບໍ່? ເປົ່າແດ່ ກິນຢາແດ່. ເອີ ມີຢູ່ຢາພາລາ ດຽວເອົາໃຫ້ ໂດຍ ເນາະ ຊື້ມາກິນນີ້ແຫຼະ ແຕ່ວ່າຊິແບ່ງໃຫ້ ໂດຍ ເນາະ. ມາ ດຽວເອົາຢາພາລາໄວ້ໃຫ້ລາວກ່ອນ ເຈັບຫົວເນາະ. ຮະ ເນາະ ເອົາ ຂອບໃຈຫຼາຍໆ ເພາະເພິ່ນກິນໄປສອງເມັດແລ້ວ. ໂດຍ. ເນາະ ຢາພາລາ ຢາແກ້ປວດ. ໂດຍ. ເນາະ ຄັນເຈັບແຮງກໍກິນສາມ. ໂດຍ. ເຈັບທຳມະດາກິນສອງ ດີໄດ໋. ໂດຍ. ເຮົາກິນຍາມໃດກໍເຊົາຢູ່. ໂດຍ. ເນາະ ຄັນໂຕນີ້ບໍ່ເຊົາ ມີອີກໂຕເມັດສີມ່ວງເນາະ. ໂດຍ. ແຮງໂຕນັ້ນນະ ກິນ ໂດຍ ເມັດໜຶ່ງສອງເມັດ. ໂດຍ. ເຫື່ອສັດອອກໂລດໂຕນັ້ນນະ. ໂດຍ. ເນາະ. ໂດຍ. ເຮົາຂາຍໜໍ່ໄມ້ ຊື້ຢາບຳລຸງແດ່. ຊື້ຢາບຳລຸງແບບໃດ? ບຳລຸງ ບຳລຸງເມື່ອຍນີ້ບໍ່? ໂດຍ. ໃຫ້ຢາກກິນເຂົ້າຫຼາຍໆເດ້. ກິນຫຍັງກໍບໍ່ແຊບຊ້ຳ. ກິນເຂົ້າບໍ່ແຊບແດ່. ໂດຍ. ເຮົາເມື່ອຍເດ້. ໂດຍ. ເມື່ອຍກໍກິນບໍ່ແຊບປານໃດເນາະ. ອ່ະ ຂະໜົມໄວ້ໃຫ້ນ້ອງເອີຍ. ໂດຍ ຂອບໃຈ. ເນາະ ເນຍ ບ່າວບຸນກໍມາຢ້ຽມມາຢາມເນາະ. ໂດຍ. ຖາມຂ່າວຖາມຄາວເນາະ. ກໍພັກນຳແດ່ຫັ້ນແຫຼະເນາະ ເມື່ອຍກໍໄດ້. ໂດຍ. ເຈັບຫົວເຈັບຫຍັງກໍໄດ້. ເອົາ ຄັນພັກ ລູກເຮົາເຫັນເຂົາກິນໜໍ່ໄມ້ ແກງໜໍ່ໄມ້ ລູກເຮົາຢາກກິນແບບນີ້. ແຕ່ເຮົາໄປຫາ ເຫັນຫຼາຍຄົນໄປຫາ ກັບລະບໍ່ເຄີຍຢູ່ເຊີ. ບໍ່ຄ່ອຍໄດ້ຢູ່ນະ ເຮົາບໍ່ ໂດຍ ຢູ່ບໍ່ໄດ້ເນາະ. ໂດຍ. ມັນມີແຕ່ໄປ ໄປ. ເວົ້າງ່າຍ ມັນໄດ້ໄປເລີຍນະ ບໍ່ໄປກໍບໍ່ໄດ້. ໂດຍ ບໍ່ເຄີຍຢູ່ຊ້ຳເລີຍ. ຈະເຫັນໝູ່ໄປຫຼາຍຄົນ ຊິຢາກໄປນຳ. ເວົ້າງ່າຍ ເຈົ້ານັ້ນໃຊ້ຊີວິດແບບວ່າມີແຕ່ຫາແບບນີ້ແຕ່ໃດມາແມ່ນບໍ່? ໂດຍ. ບໍ່ວ່າຕັ້ງແຕ່ນ້ອຍເນາະ. ໂດຍ. ແຕ່ນ້ອຍ ແຕ່ຈົນເລີ່ມນ້ອຍ ຈົນເລີ່ມໃຫຍ່ກໍຫາໜໍ່ໄມ້ຂາຍເລີຍ. ແລ້ວກໍຢູ່ກັບລູກກັບຜົວກັນແບບນີ້ຕະຫຼອດບັດນີ້ເນາະ. ຕະຫຼອດເລີຍ ກັບຜົວແຮງກະແຕກກໍບໍ່ໄດ້ພັກໄດ້ຜ່ອນຊ້ຳ. ແຮງໜັກໂຕນັ້ນເນາະ. ໂດຍ ແຮງໜັກ. ມີເອື້ອຍນີ້ເວົ້າ ເອົ້າ ເຈົ້າກັບຜົວເຈົ້າແຮງແຕກ ເຈົ້າລຳບາກ ລະເວົ້າເດ້. ກວ່ານີ້ລຳບາກ ແຕ່ເຫັນເຮົາເມືອແຕ່ຂາຍໜໍ່ໄມ້ ລະເວົ້າ ແມ່ກໍຢູ່ຜູ້ດຽວຂາຍແດ່. ຫາກລະຫວ່າງນີ້ ລະຫວ່າງປະກັບຜົວແລ້ວ ກັບ ໂດຍ ລະຫວ່າງຕອນຢູ່ກັບຜົວນີ້ ຕອນນີ້ຖືວ່າບໍ່ຄ່ອຍເມື່ອຍສ່ຳຕອນຢູ່ກັບຜົວປານໃດເນາະ. ໂດຍ. ທຸກຢູ່ ກໍຊິບໍ່ເມື່ອຍແຮງປານໃດ. ໂດຍ. ເພາະວ່າຢ່າງໜ້ອຍກໍຫາລ້ຽງແຕ່ລູກເນາະ. ໂດຍ. ອັນນັ້ນຫາລ້ຽງທັງລູກທັງຜົວ. ໂດຍ. ໂດຍ ໂດຍ ໄປຊະ ຢູ່ດີມີແຮງ ເຊົາໄວໆເນາະ. ຂອບໃຈ. ເຈີກັນໃໝ່ພຸ້ນແຫຼະເນາະ. ຝົນຊິມາແຫຼະ. ໄປ ໂດຍ ເອົາໄມ້ກ່ອນ. ນ້ອງເອີງໄປໃສນ້ອງເອີງ? ເນາະ ກິນເດີ ຢາເດີ ຄັນເຈັບຫົວເນາະ. ຄຳວ່ານັ້ນເປົ່ານ້ຳກິນນ້ຳເນາະ. ໄປຊະເນາະ ກະຕ໊ອບນ້ອຍຄອຍຝົນ ຍັງຢູ່ຈຸດເດີມທີ່ເດີມເດີພີ່ນ້ອງເນາະ. ຍັງບໍ່ໄດ້ເຄື່ອນໄຫວໄປໃສ ເພາະວ່າຍັງບໍ່ມີອີ່ຫຍັງມາເພີ່ມເຕີມ. ສ່ວນດິນໃໝ່ ດິນດອນຕອນຫຍ້າລາວກະທຳຄວາມສະອາດຮຽບຮ້ອຍເນາະ. ເອົາ ຢູ່ດີມີແຮງເບິດສູ່ຄູ່ສູ່ຄົນ ພົບເຈີກັນໃໝ່ເນາະພີ່ນ້ອງເນາະ. ຂອບຄຸນຂອບຄຸນພໍ່ແມ່ພີ່ນ້ອງ FC ເດີ ທີ່ເຂົ້າມາຕິດຕາມ ຮັບຊົມ ໄປແລ້ວພີ່ນ້ອງເນາະ. ມືດມາແລ້ວ ໄປພີ່ນ້ອງ ສະບາຍດີ.